ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ພໍ່ຕູ້ຈິມມີກັບມາຮອດລັດອາກັນຊໍແລ້ວ ແລະ ຢາກຂໍຕໍ່ກ່ຽວກັບເລື່ອງມື້ວານໄປສົ່ງສະການອ້າຍຮັກເນາະ ຊື່ອ້າຍຖຽວ ເພາະວ່າມື້ວານຕອນຂຶ້ນໄປເວົ້າ ຕື່ນເຕັ້ນ ຂາສັ່ນ ໂຕສັ່ນ ຫົວໃຈກະສັ່ນ ລະເລີຍບາງຢ່າງລືມເວົ້າ. ແຕ່ວ່າມື້ນີ້ກະຢາກມາຂໍຕໍ່ ເວົ້າຕໍ່ໜ້ອຍໜຶ່ງ ວ່າອ້າຍຖຽວນີ້ນະ ຖ້າບໍ່ແມ່ນເພິ່ນເປັນຄົນແນະນຳ ຕອນຂ້າພະເຈົ້າເທື່ອແລກກັບເມືອໄປເມືອງລາວໄປຢາມອ້າຍຖຽວ ເພິ່ນເປັນຄົນແນະນຳ ເປັນຄົນລົມນຳພໍ່ແມ່ຂອງພັນລະຍາຂ້າພະເຈົ້າ ແລະ ເປັນຄົນຈັດການເກືອບໝົດທຸກຢ່າງ ຈົນມື້ທີ່ວ່າສະຫຼອງງານແຕ່ງງານ ທັງຜູກແຂນ. ເພາະຈັ່ງຊັ້ນ ຖ້າບໍ່ມີອ້າຍຖຽວ ຂ້າພະເຈົ້າກໍຊິບໍ່ໄດ້ເມຍໜຸ່ມ ເມຍງາມ ເມຍດີ ເມຍເກັ່ງ ເມຍສະຫຼາດ. ເພາະຈັ່ງຊັ້ນ ຢາກຂໍກາບອ້າຍຖຽວຢ່າງສູງສຸດ. ຂອບໃຈເພິ່ນ ດີໃຈທີ່ວ່າເພິ່ນຫາວິທີຊ່ອຍນ້ອງຊາຍຄືຂ້າພະເຈົ້ານີ້. ເພາະຈັ່ງຊັ້ນ ຄືຂ້າພະເຈົ້າໄດ້ເວົ້າມາເນາະ ຄືອ້າຍຮັກ ຄືອ້າຍຄິງໆນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນຄົນທີ່ວ່າບໍ່ເສຍອາລົມ ບໍ່ເຄີຍເວົ້າໃສ່ຄົນອື່ນ ບໍ່ເຄີຍວ່າໃຈຮ້າຍ. ອັນນີ້ແຫຼະຄົນທີ່ວ່າຂ້າພະເຈົ້ານັບຖື ຮຽນນຳເພິ່ນ ເພິ່ນເປັນຄົນເປັນຕົວຢ່າງ ພໍ່ແມ່ພີ່ນ້ອງ. ຂອບໃຈອ້າຍຖຽວຄັ້ງໜຶ່ງ. ແລ້ວຕໍ່ມາ ບາດນີ້ມາເວົ້າ ຕອນມື້ວານໄປສົ່ງສະການ ພໍ່ຕູ້ດີໃຈພູມໃຈ. ເປັນຫຍັງ? 90% ທີ່ວ່າຄົນມື້ວານໄປຮ່ວມສົ່ງສະການອ້າຍຖຽວ ຂ້າພະເຈົ້າກະຄິດບໍ່ເຖິງວ່າເປັນ FC 10% ແມ່ນຄົນທີ່ວ່າຫຍັງ ບໍ່ຫຼິ້ນເຟສບຸກ ອາດຈະອາຍຸເດັກນ້ອຍ ເຂົາບໍ່ໄດ້ຕິດຕາມໂຟໂລລາຍການຂ້າພະເຈົ້າ. ແລ້ວທຸກຄົນນະເຫັນຂ້າພະເຈົ້າເວົ້າແນວໃດ? ເປັນຫຍັງພໍ່ຕູ້ຈິມມີຢູ່ໃນວິດີໂອເບິ່ງຄືເຖົ້າແທ້? ບັດເຫັນໂຕຈິງລະຄືວ່າໜຸ່ມ ປານກັບວ່າແມ່ນລູກຂອງພໍ່ຕູ້ຈິມມີ. ຂ້າພະເຈົ້າກໍບໍ່ຮູ້ຈັກຕອບເນາະ ມີແຕ່ວ່າ ດຽວນີ້ເບິ່ງໜຸ່ມຍ້ອນຫຍັງ? ຍ້ອນວ່າໄດ້ເມຍໜຸ່ມ ກໍເລີຍປ່ຽນໜຸ່ມໄປເນາະ. ອັນນີ້ລະພໍ່ແມ່ພີ່ນ້ອງ ມັນກໍມີສ່ວນ ແມ່ນບໍ່ລະ? ດີໃຈ ທຸກຄົນກໍດີໃຈ ຂໍຖ່າຍຮູບ ແລ້ວກໍມາເວົ້າຫຍອກຂຶ້ນເຂົາເນາະ. ໂອເຄ ຄົນອື່ນ ພໍ່ຕູ້ຈິມມີເກັບໂປ້ລະຄົນລະ 10 ດອນ ແຕ່ວ່າຍ້ອນໝູ່ເຈົ້າແມ່ນ VIP ເລີຍເກັບແຕ່ຄົນລະ 5 ດອນ. ເວົ້າຫຍອກກໍບໍ່ໄດ້ເກັບດອກ ເພາະວ່າຖ້າບໍ່ເວົ້າຫຍອກກໍບໍ່ຫົວເນາະ. ໂອ້ ດີໃຈ ເກີດມາບໍ່ເຄີຍໄດ້ມີ ຄິດບໍ່ເຖິງວ່າຊິມີ FC ຕິດຕາມ ແລະ ໃຫ້ກຳລັງໃຈພໍ່ແມ່ພີ່ນ້ອງ. ຄວາມເກົ່າ ສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນ. ຄົນມັກຊິຮູ້ຈັກ ຄົນມັກຊິໃຫ້ກຽດ ຄົນມັກຊິນັບຖື ຄົນມັກຊິເຊື່ອຖື. ໂອເຄ ເອົາ ຂອບໃຈ ແລະ ພົບກັນໂອກາດໜ້າ. ບາຍບາຍ.